ເຈົ້າ. ຍັບມານີ້ເບິ່ງ ພວກເຈົ້າຢູ່ນີ້. ໂອເຄ ໂອເຄ. ສະບາຍດີ ໃຫຍ່ໃຈບຸນ ສະບາຍດີ FC ປະເທດໄທ ປະເທດລາວ ຕ່າງປະເທດ ສະບາຍດີ. ຕະຫຼົກໝົດ ງົງເລີຍ. ລາວເຮັດ ລາວຕັດຜົມໃໝ່ນະ ເບິ່ງຊົງ. ໂອເຄ. ດຶງເລີຍ. ດຶງເລີຍບ່າວ ດຶງເລີຍ. ໂອເຄ. ລະວັງເດີ ສອງສາວເດີ. ໜ້າລາວນີ້ນະ ເບິ່ງຊົງນີ້ ຂ້ອຍເບິ່ງນີ້ ແມ່ນບໍ່? ຫົວຊົງຜົມທາງໜ້າລາວນີ້ນະ ເບິ່ງນີ້. ນີ້ກໍເປັນຂອງແມ່ໃຈດີເດີ ຢູ່ທາງປະເທດໄທ. ເພິ່ນບໍ່ໃຫ້ອອກຊື່ອອກສຽງ ເພິ່ນເຫັນຄອບຄົວເຈົ້າແລ້ວ ເພິ່ນກໍສົງສານວ່າຊັ້ນ ພີ່ນ້ອງ. ເຫັນວ່າສາວຊິມລາວເວົ້າວ່າ ຢ້ານລູກຕົກຕຸກລູກອີ່ຫຍັງ ເພາະວ່າມັນອາກາດແລ້ວມັນເພແຮງ ພີ່ນ້ອງເອີຍເນາະ. ກໍມີແຕ່ຝາກເຈົ້າຂອບມົກຂອບໃຈແມ່ເພິ່ນແດ່ ແມ່ເພິ່ນເບິ່ງຢູ່ ແມ່ເພິ່ນບໍ່ໃຫ້ອອກຊື່ອອກສຽງເດີ ເພິ່ນຢູ່ທາງປະເທດໄທ. ເວົ້າເລີຍເດີ. ຂອບມົກຂອບໃຈເດີແມ່. ໂດຍ ແມ່ໃຈດີຢູ່ທາງຝັ່ງໄທ. ແມ່ໃຈດີຢູ່ຝັ່ງໄທ. ໂດຍ. ທີ່ຊ່ອຍເຫຼືອນ້ອງຊິມ. ເອີຍ. ຂອບໃຈອ້າຍເຈັນ ເປັນຫ່ວງນ້ອງເດີມ ນ້ອງເດີມກໍເປັນຫ່ວງຄືກັນເດີ. ໂອ້ຍ ໂອ້ຍ. ໂອ້ຍ ຍໍເຮືອນ ໄປແລ້ວ ໄປຊະບໍ່ ປ່ອຍໃຫ້ຢູ່ສອງຄົນຊະບໍ່. ປົກກະຕິແນ່ນະ ຈັບໄປຍັງ ເພາະວ່າດຸອີ່ຫຼີ. ຂ້ຽວຫຍັງນີ້? ໂຕນັ້ນເດ້ ປາ ຫຼຸດລົງຄໍຫັ້ນເປັນເລື່ອງໃດ ຊິບອກໃຫ້ ໄປຜ່າຕັດເອົາອີກເດ້. ອົມແລ້ວອົມເນາະ. ສະບາຍດີເດີພີ່ນ້ອງ. ສະບາຍດີ ສະບາຍດີເດີ ສະບາຍດີຍາມແລງເນາະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ມາແລ້ວ ຝາບ້ານຮອດແລ້ວບັດນີ້ ອີກສ່ຽວເດີມ. ພຸ້ນສ່ຽວເດີມ. ຂ້ອຍເວົ້າແທນລາວນີ້ແຫຼະ. ສະບາຍດີເດີ. ສະບາຍດີ. ຍັບມານີ້ເບິ່ງ ຍັບມານີ້ເບິ່ງ ພວກເຈົ້າຢູ່ນີ້. ໂອເຄ ໂອເຄ. ສະບາຍດີ ໃຫຍ່ໃຈບຸນ ສະບາຍດີ FC ປະເທດໄທ ປະເທດລາວ ຕ່າງປະເທດ ສະບາຍດີ. ມາຮອດໄດ້ ຮອດຕ່າງປະເທດ. ດີ ເພາະວ່າພີ່ນ້ອງຕ່າງປະເທດເພິ່ນກໍຫຼາຍ ຝັ່ງໄທກໍຫຼາຍ ຝັ່ງລາວເຮົາກໍຫຼາຍເນາະ ມີເບິດທົ່ວໂລກຫັ້ນແຫຼະພີ່ນ້ອງເອີຍເນາະ. ຢູ່ຈີນ ຢູ່ໄຕ້ວົງໄຕ້ຫວັນ ຢູ່ອາເມລິກາ ຢູ່ໃສຫຼາຍເນາະ. ເຮືອນເຈົ້າຄັນວ່າບໍ່ມີເງິນຊື້ຝາ ໄດ້ເອົາໂຕນີ້ໃສ່ໄດ້ບໍ່? ໂຕນີ້ໃສ່ແທນໄດ້ບໍ່? ໄດ້. ພໍຜົນບໍ່ພະເນາະ. ໄດ້ບໍ່? ບັດມີເງິນ ແບບບໍ່ເຕັມໃຈເນາະ. ໄດ້ເຕັມໃຈ. ມັນຈຳເປັນແຫຼະ ນີ້ເລື່ອງຈິງເດ້ ບໍ່ແມ່ນເວົ້າຫຼິ້ນໄດ໋ນີ້ພີ່ນ້ອງເອີຍ. ແມ່ນ ເພາະວ່າໂຕນີ້ເຮົາຂາດງົບຝາຢູ່ເຮືອນນ້ອງເດີມ ກໍຖ້າ ມີເດ້ຫັ້ນ ບໍ່ທັນມີ ຖ້າ ມີເງິນ. ອັນນີ້ກໍເວົ້າ ຖ້າສົມມຸດຜູ້ໃຫຍ່ເພິ່ນຢຸດ ເພິ່ນບໍ່ເມດຕາຕໍ່ເຮົາກໍ ແມ່ນ ຈຳເປັນໃດ໋ ຖ້າວ່າມັນມີບໍ່ຫຼາຍກໍ ເຮົາກໍຊິ ຕີໄປກ່ອນ ຊື້ອັນນີ້ແຫຼະ ປັງ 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 ແລ້ວກໍ ເຮືອນນ້ອຍໆນະ. ແມ່ນ ຄືເຮືອນນ້ອຍໆ ແລ້ວຖ້າມີເງິນແລ້ວກໍຈັ່ງຫາມາໃສ່ນຳຫຼັງ. ອັນນີ້ເວົ້າເຜື່ອໄວ້ ເວົ້າເຜື່ອໄວ້ເນາະ. ພີ່ນ້ອງເຮັດຈັ່ງໃດ? ອັນນີ້ບໍລິຊື້ມາໃຫ້ສາວຊິມ ອັນນີ້ສາວຊິມກັບຄອບຄົວເພິ່ນ ຊື້ມາເກົ້າແຜ່ນ ພີ່ນ້ອງເອີຍເນາະ. ມາ ມາພີ້ອ້າຍ ມາ ມານຳກັນພີ້ ມາ. ມາພີ້ເລັວ ເບິດສອງຫັ້ນແລ້ວ ເບິດສອງຄົນຫັ້ນແລ້ວ. ມາຍົກ ຫຼໍ່ເນາະ. ມາ ມາ ມາ. ໃຜຫຼໍ່? ເດ້. ສະບາຍດີເດີບ່າວເດີ. ສະບາຍດີ. ຕັດຜົມໃໝ່ບໍ່? ສະບາຍດີເດີ. ໂອ້ ຢາກຕັດຢູ່ເດ້ ເຮົາກໍຜົມຍາວລະ. ໃສ ໄປໃສ ໄປໃສເບິດແຫຼະ? ຮະ ແມ່ນຫົວຫຍັງນະ? ດຽວ ຫົວຫຍັງນະ? ຍັງຫົວຫຍັງບັດນີ້? ອາລົມດີ. ຂ້ອຍງົງເລີຍເດ້ບັດນີ້. ຖາມເບົາຕູນເດີ. ເອົາດຳເນີນລາຍການຕໍ່ເລີຍ. ຕູນ ກົ້ນຂາດບໍ່? ໄດ້ເບິ່ງຫາ. ບໍ່. ໃສບໍ່ໄດ້ຂາດຢູ່. ເປັນຫຍັງບາດນີ້? ຮະ ມັນຍັງຕິດກົ້ນຂ້ອຍບໍ່? ງົງແລ້ວບາດນີ້. ນ້ອງເດີມກໍສຽວສັນຫຼັງແລ້ວ. ເປັນຫຍັງເດ້ ຂ້ອຍງົງເດ້ບາດນີ້ເດ້. ໂອ້ ຍ ເຈັບທ້ອງເລີຍ. ວ່າສຽງ ບໍ່ໄດ້ ມັນຢາກຮູ້ຢາກເຫັນແລ້ວ ເຈົ້າ ມັນປານນີ້ແຫຼະ ຢາກຮູ້ໄດ້ບາດນີ້ ຜົວຫຍັງບາດນີ້ ບໍ່ດຳເນີນລາຍການເລີຍ ມັນດຳເນີນຕໍ່ບໍ່ໄດ້ແລ້ວເດ້ບາດນີ້ ໄດ້ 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 ເຈົ້າຫົວຫຍັງບາດນີ້ ຊົງຜົມລາວກໍຄືວ່າໂອເຄຢູ່ ຄືວ່າຫຼໍ່ຢູ່ ມັນໄປໝ່ອງໃດບາດນີ້ ງົງຢູ່ໄດ໋ຂ້ອຍບາດນີ້ ຮະ ບໍ່ ບ່າວນົງ ເລີ່ມປັດຫາແລ້ວບາດນີ້ ເອົາແລ້ວ ເອົາ ບໍ່ມີຫຍັງເນາະ ທ້າຍມາສະຫຼຸບ ຕອນທ້າຍສະຫຼຸບ ຕອນທ້າຍບໍ່? ໂດຍ ໂອເຄ ໂອເຄ ມັນຊິບໍ່ນີ້ເນາະ ເພິ່ນ ໃນເມື່ອເພິ່ນວ່າດຳເນີນຕໍ່ກໍດຳເນີນຕໍ່ ໂດຍ ເອົາ ມີແຕ່ຂ້ອຍຊື້ອັນນີ້ມາໃຫ້ເຈົ້າເດີ ເກົ້າແຜ່ນ ໄປແກ່ມາແຕ່ບ້ານ ມັນເວົ້າບໍ່ເປັນນີ້ ກໍມີແຕ່ຢາກຫົວອີກແຫຼະ ບໍ່ ໃຜຊິຂົນຊ່ອຍລະ ໂອ້ຍ ງົງຢູ່ໄດ໋ຂ້ອຍກໍບາດນີ້ ເພິ່ນຫົວຫຍັງ? ມີຫຍັງຕິດໜ້າຂ້ອຍບໍ່? ຈັກໜ້ອຍ ນ້ອງເດີມເອກຊິຫົວນຳ ຫົວບໍ່ບຸດເລີຍ ມັນຫຍັງເດ້ບາດນີ້ເດ້ ນີ້ເດ້ ເສຍເງິນບໍ່ຈັກເຂົາ ໄວ້ຊັ້ນ ໃຫ້ບອກກໍບໍ່ບອກ ຂ້ອຍວ່າຫຼໍ່ໄດ໋ຊົງຜົມລາວ ຄັນວ່າຊົງຜົມ ໃຜຕັດອອກ ຫຼໍ່ເດ້ ຫຼໍ່ໄດ໋ ບໍ່ໄດ້ມີຫຍັງເດ້ນີ້ເດ້ ຫຼາຍກໍຫຼໍ່ແລ້ວກໍຈະຫົວ ຫົວຍັງຄັກ ສຽງລາວ ໂອ້ຍ ພໍແລ້ວ ມາດຶງນີ້ລົງພີ້ມາ ສະຫງົບສະຕິອາລົມກ່ອນ ໃຈເຢັນ ດຶງສະຕິມາ ດຶງສະຕິມາ ດຶງສະຕິມາຊ່ອຍກັນລົງກ່ອນ ມັນຊິຄ່ຳ ສະຫງົບສະຕິອາລົມກ່ອນ ມາຊ່ອຍກັນ ຊ່ອຍກັນ ຊ່ອຍກັນ ເບິ່ງກ່ອນເດີ ເບິ່ງເດີ ເບິ່ງກ່ອນເດີ ເບິ່ງເດີ ບໍ່ຫ້ອງ ບໍ່ຫ້ອງງານກ່ອນ ເອົາ ຟັງ ເບິ່ງກ່ອນເດີ ບໍ່ ມັນຕ້ອງສອງຄົນບໍ່ ຄົນໜຶ່ງຂຶ້ນເທິງບໍ່ ເອົາ ຊິຂຶ້ນ ເອົາ ຄົນໜຶ່ງຂຶ້ນເທິງໄປ ເອົາຂຶ້ນເຈັບໆ ມາຈະຂຶ້ນ ເປັນຫຍັງ ໂອ້ ຊົງຜົມ ຈາກຫົວຊົງຜົມລາວຊັ້ນບໍ່ ໃສ່ຂ້ອຍວ່າຫຼໍ່ໄດ້ແຫຼະ ຫຼໍ່ເດ້ ຕະຫຼົກ ຕະຫຼົກໝົດ ງົງເລີຍ ລາວເຮັດ ລາວຕັດຜົມໃໝ່ນະ ເບິ່ງຊົງ ໂອເຄ ດຶງເລີຍ ດຶງເລີຍບ່າວ ດຶງເລີຍ ໂອເຄ ຝົນກໍມາ ປາດໂທ້ ປ້າໄວ້ຫັ້ນກ່ອນ ໂອ້ ສູ້ໆເດີອ້າຍເຈັບ ສູ້ໆເດີອ້າຍເຈັບ ເພິ່ນວ່າ ໂອ້ ເຈັບວ່າ ເຈັບວ່າ ໃຫ້ບ່າວເຈັບເຮັດຜູ້ດຽວກໍໄດ້ແຫຼະ ເບິ່ງຊົງນີ້ ເບິ່ງໄດ້ຫາ ເຫັນບໍ່ ລົງກ່ອນ ເຈັບ ລົງກ່ອນ ລົງກ່ອນ ເຈັບ ສູ້ໆເດີບ່າວເຈັບ ແຮງເຮັດນະນີ້ ແຮງເຮັດ ໂອເຄ ດຶງຄົນລະອັນຕິ ອັນດຽວ ອັນດຽວກ່ອນ ໂອເຄ ເບິ່ງໄດ້ບາດມືເດ້ເຈັບເອີຍ ອັນນີ້ບາດແລ້ວ ເຕີມ ບໍ່ເຈັບ ບາດມືແລ້ວ ຕາຍບາດນີ້ ເບິ່ງ ສະກອດ ຕາຍ ສີກເສື້ອມາ ພັນໂລດມາ ໂອເຄ ໂອ້ ລະວັງເດີ ມັນຖືກມືເດີ ເບິດທຸກຄົນຫັ້ນແຫຼະ ລະວັງເດີ ລະວັງເດີ ຄ່ອຍໆເດີ ໂອເຄ ຕົວນີ້ບາດນີ້ ຕົວນີ້ກ່ອນ ໂອເຄ ໄປ ໂອເຄ ມັນເປັນຫ້ຳຢູ່ນັ້ນເດີ ເປັນກໍຢູ່ ຈັບໄດ້ລະວະ ບໍ່ເປັນຫຍັງລະວະ ໂອເຄ ລະວັງເດີ ສອງສາວເດີ ຂຶ້ນເລີຍເຈັບເບິ່ງ ຊິດຶງເບິດເລີຍນີ້ ບໍ່ ຈະຊິດຶງເບິດເລີຍບໍ່? ແມ່ນ ມັນໜັກເລີຍ ຊິໄດ້ຢູ່ສອງຄົນ ຂຶ້ນມາຂຶ້ນເທິງ ບໍ່ ຖືຫຼານກ່ອນ ໃຈເຢັນ ຍັງຄາ ໂອເຄ ເປັນໄດ້ບໍ່ນີ້? ອັນໜຶ່ງກ່ອນກໍໄດ້ ເປັນ ໂອເຄ ດຶງ ໂອ້ໂຫ ເປັນໄປພີ່ນ້ອງ ເປັນຫຍັງ ດຽວໃຫ້ນ້ອງເດີມຊັກໃຫ້. ເກາະໄວ້ກໍໄດ້ ເກາະໄວ້ຕໍ່ແລ້ວກໍໄດ້ບັດລະ ບໍ່ເປັນຫຍັງ. ໂອ້ຍ ເບົາເຈັບ. ໂອ້ ບໍ່ໄດ້ເບິ່ງເລີຍບໍ່ນະ? ຍັງບໍ່ເປັນຫຍັງ ຈັບແລ້ວເຫັນເລີຍ. ອໍ ໂດນແລ້ວ ຕາຍບາດນີ້. ໄປໂລດເຈົ້າ ລົງມາພີ້. ໂອເຄ ເອົາ ເກາະບໍ່? ຈະໄດ້ ເຈົ້າເກາະມາລອງເບິ່ງ. ເກາະບໍ່ໄດ້ດອກ ປະເລີຍ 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 ປະເລີຍກໍໄດ້ ຍັງຊິໃສ່ຢູ່. ໃສ່ເລີຍໄດ໋ ບໍ່ແມ່ນມາຊື້ໃຫ້ ມາໂຊໄດ້ນີ້ໄດ໋. ແລ້ວເຈົ້າໃສ່ເລີຍຄັນວ່າງນີ້. ຕີເປັນຢູ່ບໍ່? ແອບເປັນ. ຫາຄົນມາຊ່ອຍໄດ້ ຕ່ຳໆເອົາໄດ້ນີ້. ເຮັດເອງໄດ້ ບໍ່ແມ່ນທີມງານກໍບໍ່ວ່າງນະ. ເອົາໄວ້ໃສລະບັດນີ້? ເອົາວ່າງກໍຊ່ອຍແລ້ວ. ເຮົາກໍພາວໄປທາງອື່ນຫຼາຍທາງນີ້. ມາຊ່ອຍເລີຍ. ຊື້ມາເກົ້າອັນ. ຕັນທາງເຂົາເຈົ້າບໍ່ນີ້? ໃຫ້ລາວເກາະ ເກາະ. ເອົາເກາະຊະ. ເອົາເກາະ. ໄດ້ບໍ່? ເປັນຢູ່ບໍ່? ເອົາ ເອີ້ນອ້າຍນ້ອງມາມັດມ້ຽນ. ເອົາ ພຸ້ນນະ. ເອົາ ໂອເຄແລ້ວເດີ. ໄມ້ຊອນ ເດ້ນີ້. ເອົາ ມາສອດໄປ. ບໍ່ໄດ້ ບາດມືເດ້. ບາດມື. ນີ້ໆໆ ເອົາເຂົ້ານີ້ ນີ້ ເອົາເຂົ້າເບິ່ງ ເອົາເຂົ້າເບິ່ງ. ບໍ່ຕ້ອງຈັບ. ເອົາ ນີ້ ໄດ້ແລ້ວ. ເຂົ້າອີກ ເຂົ້າອີກ. ໄດ້ ໄດ້ແລ້ວ. ໂອເຄ ເອົາ. ໂອ້ ຈ້ຳ ຈ້ຳ ໂອເຄ ກໍເຈົ້າ. ໂອ້ຍ ບໍ່ມີແຮງເຮັດຕໍ່ແລ້ວບາດນີ້. ກໍເບິ່ງຜົວນ້ອງຕິມຊິຍັງໄປ. ບໍ່ໄດ້ແລ້ວ ມັນສັ່ນເພາະໄປຫັກເອົາ. ຈັບໄປເລີຍ ຈັບໄປເລີຍ. ມາ ມາ ໂຈມາ ໂຈໄປໄວ້ພຸ້ນມາ. ຕັນທາງເຂົາ ຕັນທາງເຂົານີ້. ອັນເພິ່ນຫົວ ຄືຊິຫົວຊົງຜົມທາງໜ້າລາວນີ້ນະ ເບິ່ງຊົງ. ແມ່ນ. ຂ້ອຍເບິ່ງນີ້ ແມ່ນບໍ່? ຫົວຊົງຜົມທາງໜ້າລາວນີ້ນະ ເບິ່ງ. ຮະ? ຂ້ອຍວ່າຫຼໍ່ເດ້ ຂ້ອຍວ່າ. ເບິດເທົ່ານີ້ແຫຼະ. ຫຼໍ່ເລີຍ. ສຸດເທົ່ານີ້ແລ້ວ ຄວາມເທ່. ມານ້ອງເດີມມາ. ແມ່ເຖົ້າຊື້ມະກອກເລີຍ. ເບິ່ງໂຟກັສໄປຫານ້ອງເດີມດູ. ມະກອກຫັ້ນນະ. ພີ່ໆ ມາ ມາ. ໂອ້ ຊ່ອຍສ່ຽວເນາະ. ຊ່ອຍສ່ຽວ ຊ່ອຍສ່ຽວ. ນ້ອງເດີມຊ່ອຍສ່ຽວ. ແບກຜູ້ດຽວກໍບໍ່ໜັກນະ. ໂອ້ ແບກຜູ້ດຽວກໍໄດ້ບໍ່? ໄດ້. ໂອ້ຍ ຍໍມາເບິດແລ້ວເຮັດເວົ້າຄື. ໂອເຄ ໂອເຄ. ເກົ້າແຜ່ນ ພີ່ນ້ອງເອີຍເນາະ. ພໍບໍ່ພໍແລ້ວຈັ່ງວ່າກັນ. ໜ້າຈະພໍແລ້ວ. ພໍຢູ່ບໍ່ອ້າຍ? ພໍ ພໍ ພໍບໍ່ນາຍຊ່າງ? ນັບເບິ່ງ ເຫຼືອ ເຫຼືອບໍ່? ເຫຼືອກໍໃສ່ຄຸມເວັດເດ້. ເຫຼືອກໍໃສ່ອ້ອມຫ້ອງນ້ຳເຈົ້າພໍດີແລ້ວ. ກໍໄວ້ພີ່ນ້ອງເອີຍ. ແຕ່ວ່າ ດີໃຈຫຼາຍ ດີໃຈຫຼາຍໆ. ໂດຍ. ເຮັດຫຍັງ ເຮັດຫຍັງຫັ້ນ? ເຮັດຫຍັງ? ໂອ້ຍ ເປັນ ໂອ້ ບໍ່ ອັນນີ້ນັ້ນຜົມອ້າຍຫາກະຕັດມານີ້ບໍ່? ເຈົ້າຫາກະຕັດມານີ້ບໍ່? ໂດຍ. ໃຜເປັນຄົນຕັດໃຫ້? ຫຼືວ່າໝໍໄກ່ ໝໍຢີ ໝໍຢີ ໝໍຢີກ ໝໍຢີກ. ໂດຍ. ຄົນແຖວບ້ານ. ບໍ່ເຫັນລາວນັ່ງຕັດຢູ່ນະ ຕອນມາຫວ່າງເວັນນີ້ແມ່ນບໍ່? ໂດຍ ລາວນັ່ງຕັດຢູ່. ຢືນດີໆເບິ່ງ. ບໍ່ ມັນກໍບໍ່ໄດ້ຕະຫຼົກເດ້ແຫຼະ ເຮົາວ່າມັນກໍງາມໄດ້ແຫຼະ. ນີ້ແຟນຄລັບ ແບ່ງ ແບ່ງ ແບ່ງແຄດ ແບ່ງແຄດ. ໂອ້ ແບ່ງວົງແຄດບໍ່? ລາວອາຍເດ້. ມັນບໍ່ໄດ້ມີຫຍັງເປັນຕາອາຍໄດ້ລະຊະ ຂ້ອຍວ່າ. ໂອ້ ຫຼໍ່ ຫຼໍ່ ປະໂທ ແມ່ນບໍ່? ຫຼໍ່ບໍ່? ຜົວເຈົ້າຫຼໍ່ບໍ່? ຮະ? ຫຼໍ່ບໍ່? ຫຼໍ່. ບໍ່ຫຼໍ່ຊິເອົາເນາະ. ຫຼໍ່ທີ່ສຸດໃນໂລກ. ຢ່າໄປເວົ້າວ່າບໍ່ຫຼໍ່ໄດ໋ ມື້ແລງຢູ່ບ້ານແຕກສະແດກຂາດໄດ້ລາວເຫັນ. ເອົາ ຄັນບໍ່ຫຼໍ່ແລ້ວບໍ່ເອົາ. ບໍ່ຫຼໍ່ຊິເອົາເນາະ. ໜ້າຕາບໍ່ຫຼໍ່ກໍຫົວໃຈຫຼໍ່ກໍເອົາ. ເອີ ແມ່ນ ແມ່ນ ແມ່ນ. ມີແຕ່ປະມານນັ້ນແຫຼະ ພີ່ມາຢືນ ພີ່ອ້າຍບໍ່ເຄີຍເຫັນລາວເຂົ້າກ້ອງນຳຈັກເທື່ອ. ລອງອັນນັ້ນເບິ່ງ. ພີ່ນ້ອງເອີຍເນາະ. ເອົາແຂນຂຶ້ນນິດໜຶ່ງ. ອັນຊື່ແນວໃດເຈົ້າ? ເຢດ. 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 ເຢ. ເຢ ຫຼື ເຢດ? ເຢດ. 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 ເຢດ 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 ຊິບໍ່? ເຢດ ເຢດ. ໂອ້ ພາສາອັງກິດໄດ້ເນາະ. ເຢດ. ເຢດ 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 ນີ້ຄືໃຊ່ບໍ່? ໃຊ່ ໃຊ່ແລ້ວ. ໃຊ່ ໃຊ່ ເຢດ ເຢດ. ໃຊ່ຄືໃຊ່. ພາສາໄທກໍຫຍໍ້ມາຈາກໃຊ່ ໃຊ່ເນາະ. ເຢດ ເຢດ ພີ່ນ້ອງ. ອາຍຸຈັກປີລະເຈົ້າ? 20 ປາຍປີ. ເທົ່າໃດປາຍມັນ? 25 ປີບໍ່? ໂດຍ. ເຈົ້າເວົ້າມື້ນັ້ນຄືວ່າ 28? ຂ້ອຍກໍບໍ່ຮູ້ຄືກັນ. 25 ປີວ່າຊັ້ນເນາະ. ລະວັງເດີບ່າວນົງເດີ ມີລູກນຳກັນສາມຄົນເນາະ ລູກລາວ ພີ່ນ້ອງ. ໄປ ມີແຕ່ນັ້ນແຫຼະ ມີແຕ່ເຈົ້າ ບັດແລ້ວແຫຼະ ຫາພີ່ຫານ້ອງມາຍໍຊ່ອຍກັນແຫຼະ ເຮັດເດີ. ແລະ ຂ້ອຍຊິມາເບິ່ງ ຖ່າຍໃຫ້ແມ່ເພິ່ນເບິ່ງບັດແຫຼະ ເພາະວ່າແມ່ເພິ່ນເຫັນບ່າວລີມາຖ່າຍຄລິບມື້ນັ້ນແຫຼະ ເພິ່ນລະສົງສານວ່າຊັ້ນ ເພິ່ນກໍມີບໍ່ຫຼາຍ ພໍຊ່ອຍໄດ້ກໍຊ່ອຍກັນໄປ ພໍໄດ້ກັນຝົນວ່າຊັ້ນ ພີ່ນ້ອງເອີຍເນາະ. ກັບຍັງສັງກະສີ ບັດນີ້ຖ້າຊິປ່ຽນໃຫ້ແລ້ວ ແຕ່ວ່າມັນກໍ ການຊິປ່ຽນສັງກະສີນີ້ ເບິ່ງນີ້ຄືຊິປ່ຽນເບິດໄມ້ເບິດຕອກເລີຍ. ເບິດເລີຍ. ປ່ຽນສັງກະສີ ດອກໄປເລີຍເດ້ກໍໄດ້. ແຕ່ວ່າກໍຢ່າມັນ ເປິໆໄປກ່ອນ ແອ້ມໄປກ່ອນ ພໍມັນ ຢູ່ໄດ້. ແມ່ນ ຄໍມັນໄຄກວ່າເກົ່ານີ້ຫັ້ນນະ ພີ່ນ້ອງ. ນີ້ເຮົາຊື້ ແມ່ນ ເຮົາຊື້ມາກໍເບິດ 1,350,000 ກີບ ປະມານ 2,000 ກວ່າບາດພຸ້ນເດ້ ພີ່ນ້ອງເນາະ. ແມ່ເພິ່ນຝາກເງິນມາ 3,000 ດຽວບ່າວລີຊິເກັບໄວ້ກ່ອນ ຖ້າວ່າມັນຂາດເຫຼືອແນວໃດຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ມີແຕ່ເຫຼັກຕະປູເຈົ້າອອກໄປຊື້ເອົາເດີ. ຂ້ອຍບໍ່ ອັນນ່າ ບໍ່ໄດ້ຊື້ມາ ລືມກິນນີ້ພີ່ນ້ອງເອີຍ. ມີແຕ່ເອົາໄວ້ຊື້ເຫຼັກຕະປູເດີ ບັດແລເດີ. ຂອບໃຈ ຂອບໃຈ ບໍ່ເປັນຫຍັງ. ມີແຕ່ຂໍອະນຸຍາດນັ່ງລົງຈັກໜ່ອຍກໍໄດ້ ແລະໃຫ້ຂອບມົກຂອບໃຈແມ່ເພິ່ນຈັກໜ່ອຍແດ່ເດີ. ພີ່ກໍໄດ້ຊິໂອ ໃຫ້ມັນເຫັນຝາກະຈາດນຳແດ່. ໂອເຄ ເອົາເງິນທີ່ແມ່ເພິ່ນຊື້ຝາກະຈາດມາໃຫ້ນີ້ ກໍເປັນຂອງແມ່ໃຈດີເດີ ຢູ່ທາງປະເທດໄທ. ເພິ່ນບໍ່ໃຫ້ອອກຊື່ອອກສຽງ ເພິ່ນເຫັນຄອບຄົວເຈົ້າແລ້ວ ເພິ່ນກໍສົງສານວ່າຊັ້ນ ພີ່ນ້ອງ. ເຫັນວ່າສາວຊິມລາວເວົ້າວ່າ ຢ້ານລູກຕົກ ຕຸກລູກອີ່ຫຍັງ ເພາະວ່າມັນຝາກະຈາດແລ້ວມັນເພແຮງ ພີ່ນ້ອງເອີຍເນາະ. ກໍມີແຕ່ຝາກເຈົ້າຂອບມົກຂອບໃຈແມ່ເພິ່ນແດ່ ແມ່ເພິ່ນເບິ່ງຢູ່ ແມ່ເພິ່ນບໍ່ໃຫ້ອອກຊື່ອອກສຽງເດີ ເພິ່ນຢູ່ທາງປະເທດໄທ. ເວົ້າເລີຍເດີ. ຂອບມົກຂອບໃຈເດີແມ່. ໂດຍ ແມ່ໃຈດີຢູ່ທາງຝັ່ງໄທ. ແມ່ໃຈດີຢູ່ຝັ່ງໄທ. ໂດຍ ທີ່ຊ່ອຍເຫຼືອນ້ອງຊິມ. ນ້ອງຊິມກັບທ້າວເຢສເນາະ. ໂດຍ ກັບທ້າວເຢສ. ກິນໝອນເອີຍ ເກັ່ງເອີຍ. ອັນນ້ອງເດີມບອກດ້ວຍ ໃຫ້ນ້ອງເດີມບອກເພິ່ນດູ. ເຢັນເປັນສຸກ. ກໍເວົ້າໄປ. ຢູ່ເຢັນເປັນສຸກ. ສຸກກາຍສຸກໃຈ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ ສຸກກາຍສຸກໃຈ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍ. ໂດຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ສາທຸ. ໂອເຄ ພີ່ນ້ອງເນາະ ກໍມີແຕ່ພາກັນຕີໄຊໄປເລີຍພີ່ນ້ອງ. ແຕ່ວ່າຫຼາຍຄົນກໍເພິ່ນວ່າເຫຼືອ ແຕ່ບ່າວລີຄຳນວນເບິ່ງວານນີ້ຫັ້ນ ບ່າວລີຄິດວ່າປະມານສັກ 12 ແຜ່ນ ແຕ່ວ່າບ່າວລີມັນເຫັນຢູ່ບ້ານເຮົາມັນຈະແຜ່ນນ້ອຍກວ່ານີ້ ນີ້ມັນແຜ່ນໃຫຍ່ເດ້ ແຜ່ນໃຫຍ່. ຄັນພັງນີ້ນີ້ສອງແຜ່ນນີ້ກໍຊິເຫຼືອນີ້ ເບິ່ງຊົງນີ້ ແຜ່ນປາຍ ຄືຊິເຫຼືອຫັ້ນແຫຼະ. ເຫຼືອກໍໃຫ້ລາວອ້ອມໂຕນັ້ນລະ ອ້ອມໂຕຫ້ອງນ້ຳລາວ ພີ່ນ້ອງເອີຍເນາະ. ໄປແນວນັ້ນເດີ. ໂດຍ ຢູ່ດີມີແຮງເດີ. ໂດຍ ຢູ່ດີມີແຮງຄືກັນ. ໂອເຄ ໂອເຄ. ໃຈຫຼາຍໆເດີ ອ້າຍລີ ນະບ່າວລີ. ຫ້ອງອ້າຍກໍໄດ້ ຫ້ອງລຸງກໍໄດ້ ຫ້ອງບ່າວກໍໄດ້ ແລ້ວແຕ່ ບ່າວນ້ອງ. ໃຈຫຼາຍ ຂອບໃຈຫຼາຍໆ. ໄປເບິ່ງເຮືອນນ້ອງເດີມຈັກໜ້ອຍບັດນີ້ ແລ້ວກໍຊິເດີນທາງຕໍ່. ເບິ່ງເດີ ຂໍໂທດເດີ. ຕົວນີ້ມາ ມາ ໂອເຄ ໄປນ້ອງເດີມມາ ໄດ້ແລ້ວ ຂອບໃຈຫຼາຍໆ ບັດນີ້. ນີ້ກໍບໍ່ເຕີ ໄປ ບ່າວນົງໄປ ໄປ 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 ສະບາຍດີເດີ ໄປເບິ່ງອັນນັ້ນນຳກັນ. ສະບາຍດີເດີ ເຈົ້າ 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 ໄປເບິ່ງເຮືອນນ້ອງເດີມຈັກໜ່ອຍກ່ອນ ພີ່ນ້ອງເອີຍ ເປັນຈັ່ງໃດ? ໄວແລ້ວບໍ່? ໄວຢາກຫົວແລ້ວບໍ່? ຫຼໍ່ກໍຫຼໍ່ ຍ້ອນອ້າຍເວົ້າ ອ້າຍບໍ່ວ່າບໍ່ເປັນຫຍັງ. ອັນຂ້ອຍເວົ້າແລ້ວເຈົ້າຢາກຫົວເລີຍບໍ່? ຫຼໍ່ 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 ມັນຄືກຳທັບກຳຂ້າງນອກ. ແຕ່ມື້ນັ້ນໄປເວົ້າເອົາຫຼໍ່ອີກ. ເລີຍໄປເລີຍ. ອໍ ເບິ່ງມຸງແລ້ວນີ້ມື້ອື່ນນະ ເບິ່ງມຸງແລ້ວມື້ອື່ນນີ້. ຕົວນີ້ນີ້ແມ່ນໝ່ອງບັນໄດເຮົາເນາະ ຕົວນີ້ເນາະ. ໂດຍ ໂດຍ. ໝາກມ່ວງນີ້ເກັບໂລດ ມັນຊິຕັດເລີຍ. ໄວ້ເວົ້າລາວ ມັນບໍ່ຖືກເຮືອນ ບໍ່ຖືກ ບໍ່ຖືກ ເປັນ ຊັ້ນ ບໍ່ໄດ້ເດ້ ໄກໂພດ ບໍ່ໄດ້ເດ້ ເພິ່ນຄຸຍກັນເອງຕົວນີ້. ຕັດເບິ່ງໜຶ່ງ. ເປັນໄດ້ຫຼາຍໜ້ອຍ ເມື່ອພຸດເດືອນມັນຈະງາມ. ມາແລ້ວບໍ່ ເ ດ້ ໄອ້ນ້ອຍ ໃຫ້ທາງໜ້າອີກ. ເດີ ຊິວ່າໃຫ້ເດີ ຊິວ່າເດີ ເຮົາກໍມາເກັບໄວ້ ໄວ້ຫຼັງເອົາໄປ. ງາມ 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 ພີ່ນ້ອງເອີຍເນາະ. ຝົນຊິມາແລ້ວເດີ ເດີ. ໄມ້ແປ້ນບໍ່? ຄັກໆໆ ຊາຍໜຸ່ມກັບໄປຊ່ອຍ ຊາຍໜຸ່ມ ຊາຍໜຸ່ມມາຊ່ອຍ. ຊາວໜຸ່ມ ຊາວໜຸ່ມກໍຄືໄວລຸ້ນບໍ່? ເພິ່ນເອີ້ນແບບເນາະ ໄພເລາະ ໄພເລາະອ່ອນຫວານນະພີ່ນ້ອງ ເພິ່ນເອີ້ນໄວລຸ້ນ ຄືຊາວໜຸ່ມທາງນີ້ ເອີ້ນມ່ວນດີເນາະ. ຄັກໆໆໆ ງາມແລ້ວເຮືອນນ້ອງເດີມນີ້ພີ່ນ້ອງເອີຍ. ຕອນນີ້ກໍເພິ່ນປັບໃຫ້ມັນພຽງກັນເບິດແລ້ວເນາະ. ໂອ້ ຄັກໆໆ ເຈົ້າລອງຢືນທາງນີ້ເບິ່ງດູເນາະ. ເບິ່ງຫາແດ່ບ່າວນົງໜ້ອຍໜຶ່ງ. ເຈົ້າຢືນເຖິງບໍ່? ລອງແຂນເຈົ້າເບິ່ງດູ. ບໍ່ເຖິງ. ກໍທາງນີ້ຢາກສູງຈັກໜ້ອຍ ແຕ່ວ່າເຮົາກໍຊິບໍ່ປະແນວນີ້ດອກ ກໍຊິຫາດິນມາບັດເລີຍ. ໃຫ້ແມ່ນພໍດີງາມເລີຍເນາະ. ພີ່ນ້ອງເອີຍ ຕົວນີ້ແຫຼະແມັດໜຶ່ງ ຕົວນັ້ນແຫຼະ 70 70 ນີ້ຊິເປັນຕ່ຳເລີຍຈັກໜ້ອຍ ແຕ່ມັນຊິຖົມ ມັນຊິຖ້ວມໝົດເລີຍເດ້. ຖືວ່າຄັກ ພໍດີງາມເລີຍເຮືອນນ້ອງເດີມນີ້ ພີ່ນ້ອງເອີຍ. ຖ້າວ່າຕ່ຳກວ່ານີ້ແລ້ວແມ່ນບໍ່ງາມ ຕ່ຳກວ່ານີ້ແລ້ວຊິເປັນເຮືອນຂອງອ້າຍນ້ອຍລາວຫັ້ນ ຊິຕ່ຳໂພດຕົວນີ້ ກົ້ມລົງເນາະ. ພາມາພີ້ມາ ບັດນີ້ເຮົາມາ ເລີກແລ້ວບໍ່ບັດນີ້? ເຈົ້າ. ໂອ້ ເລີກແລ້ວ ມັນ 5 ໂມງ 6 ໂມງແລ້ວ ບໍ່ຈັກ 5 ໂມງປາຍເລີຍ. ມື້ອື່ນລະແມ່ນມຸງ ພີ່ນ້ອງເອີຍ ຖ້າຕິດ ຍັງບໍ່ ຈັກໜ້ອຍທຳ ມາ ເຈົ້າມີວຽກບໍ່ນຳເພິ່ນບໍ່? ດຽວເຮົາຈັບໃຫ້ກໍໄດ້ ຈັບໃຫ້ ບໍ່ໄດ້ມີຫຍັງນະ ນີ້ກໍເຂົາຈັບເອງກໍໄດ້. ນ້ອງໆ ຈັບກໍໄດ້. ຈັບກ້ອງອີ່ຫຼີນະ. ຮະ? ກ້ອງເຮົາມີໃຜຢາກຈັບ. ໃຊ່ບໍ່? ມາຢືນນີ້ມາ ຢືນຫ່າງມັນກໍຢາກວັງເວງແດ່ຈັກໜ່ອຍ. ເວົ້າຢູ່ ເວົ້າຫຼໍ່ໆ ຢາກຫົວເລີຍບັດນີ້ຊະເພິ່ນ. ອະທິບາຍເບິ່ງ ອະທິບາຍເບິ່ງ ອະທິບາຍໃຫ້ຟັງຢູ່ ຢາກຫົວຫຍັງກີ້ນີ້ ອັນຢາກຫົວຫຍັງລາວ? ອາຍບໍ່? ອາຍເພິ່ນບໍ່? ແມ່ນ. ຊິເລົ່າຕອນແລກໆເລີຍ ເພາະວ່າລາວກະ ຊິເລົ່າຕອນແລກໆເດີ ອ້າຍເດີ. ກັນສັ່ນ ຢູ່ລົດເດ້ ຊິເປີດໃຫ້. ນີ້ໆ ກັນສັ່ນ. ໂອ້ ຢູ່ລົດ. ໂອ້ຍ ຊິເປີດໃຫ້ນີ້ ມັນເປີດໄດ້ຮອດຢູ່. ເອົາໂລດແລ້ວ ເອົາໂລດ ໄດ້ ບໍ່ໄກ. ອ່ະ ເອົາເລີຍ ໄດ້ຢູ່ ວ່າ ຊິເລົ່າຕອນຕົ້ນໆເລີຍ ເຈັບຄໍເດ້. ເລົ່າຕົ້ນໆກໍຄື ບ່າວເຈັບກັບບ່າວຕູນຂີ່ ຂີ່ລົດໄປທາງນີ້ແຫຼະ ແຕ່ວ່າເຈີອ້າຍເພິ່ນ. ເຈີອ້າຍລາວນີ້. ແມ່ນ ແຕ່ວ່າອ້າຍກໍເປັນຄົນດີ ລາວກໍນັບຖືບ່າວເຈັບກັບບ່າວຕູນັ້ນແຫຼະ. ແຕ່ວ່າລາວນັບຖືແຮງນະ ແບບກົ້ມຫົວໃສ່ນະ. ແຕ່ວ່າເຫັນມື້ນັ້ນນະ ທີມງານເຮົາກໍຢາກທ້ວງ ເພິ່ນກໍຍ່າງແບບ ເພິ່ນກໍຍິ້ມໃສ່ ເຮົາກໍວ່າຫຼໍ່ເນາະ ແບບນັ້ນນະ ຫຼໍ່ເນາະ. ເພິ່ນກໍອາຍ ເພິ່ນອາຍນະ ບັດເຮົາເວົ້າຈັ່ງຊັ້ນນະ. ເພິ່ນເຂີນ. ແມ່ນ ເພິ່ນກໍອາຍ ເຮົາກໍຫົວເລີຍຢູ່ຫັ້ນນະ. ບັດນີ້ມາມື້ນີ້ ອ້າຍກໍວ່າຫຼໍ່ເນາະ. ບັດນີ້ເພິ່ນກໍໄປແລ້ວ. ມັນຄືກັນບັດນີ້. ແມ່ນ. ມັນຄຳອັນດຽວກັນ. ແມ່ນ ເຮົາ ພໍດີເຮົາກັບບ່າວຕູນກໍເລີຍໄປໃສກໍໃຊ້ຄຳນີ້ນະ ເຫັນໃຜກໍຫຼໍ່ນະ ກໍເລີຍບັດອ້າຍໄປເວົ້າກໍເລີຍຕຳເລີຍ ກໍເລີຍຫົວ. ມັນກໍເລີຍຢາກຫົວບັດນີ້. ແມ່ນ ອີກຢ່າງກໍພໍດີອັນນັ້ນມາຮອດ ລາວເຮັດຫຍັງບໍ່ເປັນເລີຍນະ ເຮົາກໍເບິ່ງ ເຮົາກໍໂຫ້ຍ ແບບນັ້ນ ແລ້ວກໍເບິ່ງຊົງຜົມອີກ ແຮ່ງລາວເບິ່ງແຕ່ເຮົາແຮ່ງຫົວເລີຍ ແບບໄປເລີຍ. ມັນບໍ່ເປັນຕາຫົວ ແຕ່ວ່າມັນມີປົມໃນຫັ້ນແຫຼະ. ເຄີຍຫົວກັນມາແລ້ວ ເຄີຍຢາກຫົວ ຢາກຫົວພີ່ນ້ອງເນາະ. ເອົາ ກໍບໍ່ມີຫຍັງເນາະ ມີແຕ່ເຮືອນນ້ອງເດີມ ກໍມື້ອື່ນຄືຊິໄດ້ເຫັນຫຼັງຄາ. ໂອ້ ເຫັນ ເຫັນ ເຫັນ. ດີໃຈນຳເນາະ. ດີໃຈ ດີໃຈ ດີໃຈພີ່ນ້ອງເອີຍ. ນອນຫຼັບຢູ່ບໍ່ມື້ຄືນ? ຫຼັບຢູ່. ຫຼັບຈັ່ງໃດ ໄດ້ຍິນວ່າບໍ່ສະບາຍ. ໂອ້ຍ ມີເຖິງເນື້ອເຖິງໂຕກັນອີກ. ໂອ້ຍ ໄດ້ວ່າບໍ່ຜິດແລ້ວວ່າຊ່ຳນີ້. ໄດ້ ໄດ້ຢູ່. ຄັນຊ່ຳໃດກໍຈັ່ງວ່າບໍ່ໄດ້. ບໍ່ໄດ້ແລ້ວ ເຫັນເລື່ອຍຫຼາຍແລ້ວກໍຄືຊິ ເຮົາກໍ ລວນລາມໂພດເນາະ. ແມ່ນໆ ຄິດວ່າເຮົາເຄີຍຢູ່ກັບບ່າວຕູນກໍເລີຍແຕະຕ້ອງ. ມັນລືມໂຕ ລືມໂຕ ໂຕເລີຍ. ບໍ່ໄດ້ຕັ້ງໃຈ. ທີ່ຈິງກໍຢາກ ໂອ້ ຈິງກໍຢາກກອດພຸ້ນແຫຼະເນາະ. ແມ່ນ ແລ້ວແຕ່ຊຸມເຈົ້າ ແລ້ວເຈົ້າເຄຍກັນເອງຕົວນະ. ດີໃຈນຳ ດີໃຈນຳຫຼາຍໆ. ໄດ້ເຮືອນ ຖືວ່າແບບອອກມານີ້ກໍຖືວ່າງາມພີ່ນ້ອງ ເຮືອນນ້ອງເດີມນີ້. ຂຶ້ນມາອີກ ຄັນໄດ້ມາອີກຮອບໜ້ານີ້ຄືຊິແລ້ວໄດ໋ ເບິ່ງຊົງເນາະ. ຈັ່ງວ່າ ຕາມເບິ່ງໆນີ້ໄດ໋ພີ່ນ້ອງ. ໂດຍ ເພາະວ່າຊ່າງເພິ່ນກໍເຮັດປະຈຳ ເພິ່ນບໍ່ໄດ້ຢຸດເດ້ ມີແຕ່ລາວຢຸດມື້ວານນີ້. ແລ້ວນີ້ຍ້າຍຂຶ້ນເລີຍເນາະ. ຍັງບໍ່ທັນໄດ້ ແລ້ວກໍຕ້ອງ ຂຶ້ນເດ້ ຂຶ້ນ ຫາມື້ຫາຍາມຂຶ້ນແລ້ວກໍຈັ່ງວ່າກັນ. ເລີກງາມຍາມດີ ເລີກງາມຍາມດີ ບາຍສີສູ່ຂວັນ. ມັນບໍ່ແມ່ນແລ້ວ ງານແຕ່ງແລ້ວຕົວນັ້ນບໍ່? ເລີກງາມຍາມດີ ມື້ສີ່ວັນສອບ ມາປະກອບວັນງາມ. ປີຕາຍຜິດ 12 ຂອງ 14 ພິທີຄົມຈຽງ ທີ່ພວກເຮົາໄດ້ນັບຖືກັນມາ ນັບແຕ່ພໍ່ແຕ່ແມ່ ແຕ່ເຖົ້າແຕ່ແກ່ ປູ່ຍ່າຕາຍາຍພຸ້ນລະ. ບໍ່ໄດ້ ນີ້ເຂົ້າໃຈ ເຂົ້າໃຈ ເຂົ້າໃຈ ກໍຄືກັນ ທາງບ້ານຂ້ອຍເຮັດຄືກັນ ພີ່ນ້ອງເອີຍເນາະ. ກໍຄືບໍ່ລີເວົ້າຫັ້ນແຫຼະ ຕອນນີ້ກໍຍັງຂາດໂຕໄມ້ເປັນຝາ ເຮັດນ້ອງເດີມ ຂາດ. ແຕ່ວ່າກໍມັນແນວໃດກໍຈັ່ງຕິດຕາມລຸ້ນເບິ່ງນຳກັນເນາະ. ເງິນກໍບໍ່ທັນມີ. ແມ່ນ ຄ່າສ້າງຄ່າຫຍັງນີ້ແມ່ນເຮົາມີຄົບເບິດແລ້ວ ຄົບສົມບູນເບິດແລ້ວ ແລ້ວຍັງເຫຼືອໂຕໄມ້ແປ້ນຝາ ໄມ້ແປ້ນປູນີ້ ພໍເບິດແລ້ວຕິ ຄົບແລ້ວເບິດແລ້ວ. ຄົບແລ້ວເພິ່ນວ່າ ຄັນບໍ່ພໍກໍສອງສາມແຜ່ນ. ຄັນບໍ່ພໍກໍຍັງບໍ່ຫຼາຍນະເນາະ. ໂອເຄ ໂອເຄ ພີ່ນ້ອງ ໄປ ກໍບໍ່ມີຫຍັງຫຼາຍ ມາເບິ່ງຄວາມຄືບໜ້າວ່າໄປຮອດໃສຈັ່ງໃດພີ່ນ້ອງເອີຍເນາະ. ມີແຕ່ມື້ອື່ນກໍຄືຊິໄດ້ເຫັນເປັນຮູບເປັນຮ່າງເນາະ. ຮູ້ສຶກວ່າໄວ ຮູ້ສຶກວ່າໄວຢູ່. ເຮົາມາຄູ່ມື້ຮູ້ສຶກວ່າ ຄັນເບິ່ງແລ້ວວ່າບໍ່ໄວ ຄົນແຖວນອກນີ້ ເພາະວ່າເຂົາມານີ້ທິດໜຶ່ງເທື່ອໜຶ່ງເດ້. ແມ່ນ. ຄົນຢູ່ນອກເຂົາເບິ່ງ ເອົ້າ ເຂົາກໍຕົກໃຈ ມາມື້ນີ້ແລ້ວແລ້ວບໍ່ ຊິໄວເລີຍເນາະ. ແບບນັ້ນ. ໂອເຄ ໂອເຄ ພີ່ນ້ອງ ໄປ ຈົບຄລິບແລ້ວບັດນີ້ ໄປ. ມີຫຍັງຊິເວົ້ານຳນາຍເຖົ້າອີກບໍ່? ກໍມີ ມີແຕ່ວ່ານ້ອງກັບເພິ່ນບໍ່ສະບາຍນະ ມີຫຍັງກໍໂທມາ. ບ່າວເຈັບກໍຍິນດີຫັ້ນແຫຼະ ພານ້ອງເພິ່ນໄປນະ. ເງິນຄຳກໍບໍ່ມີດອກ ແຕ່ວ່າລົດລາງກໍມີ 3 ແສນໜຶ່ງ 2 ແສນມີຢູ່. ຄັນວ່າຫຼາຍເຈົ້າກໍຊ່ອຍບໍ່ໄດ້ເນາະ. ແມ່ນ ບໍ່ມີ. ແຕ່ວ່າໜ້ອຍພໍຊ່ອຍໄດ້ຢູ່. ເປັນຫ່ວງບໍ່? ເປັນຫ່ວງບໍ່? ເປັນຫ່ວງ ເປັນຫ່ວງນ້ອງເພິ່ນ. ເວົ້າຈາກໃຈເດ້. ເຈົ້າ ເຈົ້າ ເຈົ້າ. ຄືຮູ້ນະ ເຮົາກໍບໍ່ມີ ແຕ່ວ່າຄືວ່າແຫຼະ ສ່ຳມີເຮົາກໍຊ່ອຍໄດ້ ແຕ່ວ່າຢາກໃຫ້ນ້ອງເພິ່ນໂທນະ ຢາກໃຫ້ນ້ອງເດັ່ນເພິ່ນໂທມາ. ເຈັບມື້ໃດກໍໂທມາ. ຢ່າຄິດວ່າຜູ້ອື່ນຜູ້ໄກນະ ແບບນັ້ນ ເປັນເພງເລີຍເດ້. ເປັນເພງແລ້ວກໍຈຳມາແຕ່ເພງນັ້ນ. ແຕ່ມັນຄົນລະເຈັບຕິ ອັນນີ້ລາວເຈັບກະເພາະ. ແມ່ນ ເຈັບມື້ໃດກໍ ແຕ່ໃນເນື້ອເພງນີ້ຄືຊິເຈັບໃຈຫັ້ນນະ. ບໍ່ ຄືກັນ ເຈັບ ໄຂ້ໄດ້ປ່ວຍກໍໂທມາໄດ້. ເຈົ້າ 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 ເຈົ້າ. ເລື່ອງໄຄແດ່ບໍ່ຊະນ້ອງ ຕອນນີ້ໂອເຄຢູ່ບໍ່? ໂອເຄ ເຊົາ ໄຄແດ່ລະ. ໄຄແດ່ ຫຼືວ່າເຊົາປົກກະຕິເລີຍ? ທຳມະດາ ໄຄແດ່ ທຳມະດາປົກກະຕິເລີຍ ແລ່ນໄດ້ ເຕັ້ນໄດ້ ເຕັ້ນບໍ່ໄດ້ ກັບຫຼັງກາ ໄດ້ຍ່າງ. ນ້ອງເພິ່ນກໍຄືຊິຄົນບໍ່ຄ່ອຍແຂງແຮງປານໃດເນາະ ເບິ່ງກໍຊິຈ່ອຍໆ. ແຕ່ວ່າຊ່ວງເມື່ອວານມື້ຊືນກໍໂອເຄເດ້. ເບິ່ງຍິ້ມແຍ້ມແຈ່ມໃສ ມາມື້ນີ້ກໍຕ່າງອີກ. ບໍ່ເຈັບນະ ສັງເກດຄັກເນາະ. ເປັນຫ່ວງ ເປັນຫ່ວງ ເອີ ກໍເຂົ້າໃຈ. ເປັນຫ່ວງນ້ອງເດີມເດີ ເຈັບ. ໂອ້ຍ ຂອບໃຈອ້າຍເຈັບ ເປັນຫ່ວງນ້ອງເດີມ ນ້ອງເດີມກໍເປັນຫ່ວງຄືກັນເດີ. ໂອ້ຍ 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 ຍໍເຮືອນ ໄປແລ້ວ ໄປຊະບໍ່ ປ່ອຍໃຫ້ຢູ່ສອງຄົນຊະບໍ່. ເອີ ເສັ້ນໜຶ່ງສ່ວນເກີນເລີຍ. ເອີ ໂພດໂພ ເຮົາກັບບ່າວຕູນນີ້ແບບຄົນລະຄົນເລີຍນະ ຢູ່ຄົນລະທີບເລີຍນະ. ກໍດີແລ້ວ ເປັນຫ່ວງເປັນໃຍກັນເນາະ. ໄຄກວ່າຊັງກັນ ຮັກກັນດີກວ່າຊັງກັນ ຄືແມ່ໆລາວເວົ້າຫັ້ນລະ. ແມ່ນ. ປະມານນັ້ນແຫຼະພີ່ນ້ອງ. ຊິຮັກຊິແພງກັນແບບໃດກໍແລ້ວແຕ່ດອກໂຕນະ. ເອີ ແຕ່ວ່າມັນກະດີ ມັນເປັນເລື່ອງດີຫັ້ນແຫຼະພີ່ນ້ອງ. ໄປເວົ້າໃຫ້ຍາວເນາະ ຢູ່ດີມີແຮງເດີພີ່ນ້ອງເດີ. ແລ້ວຈັ່ງວ່າກັນ. ມີແຕ່ບ່າວລີກໍຂໍຂອບມົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆ ທາງແມ່ໃຈດີເພິ່ນກໍມີນ້ຳຈິດນ້ຳໃຈຊ່ອຍສ່ຽວນ້ອງເດີມວ່າຊັ້ນຊະ ຫຼືວ່າສາວຊິມຫັ້ນແຫຼະ. ເພິ່ນເປັນຄົນດຽວກັນທີ່ເພິ່ນຊ່ອຍຕີນເສົານ້ອງເດີມນີ້ແຫຼະ. ແຕ່ວ່າເພິ່ນເຫັນເຮືອນສາວຊິມມື້ນັ້ນກໍເພິ່ນລິຕົນ ເພິ່ນກໍວ່າຢາກຊ່ອຍຫັ້ນນະ. ເຫັນແລ້ວກໍພໍຊ່ອຍໄດ້ກໍຊ່ອຍກັນໄປວ່າຊັ້ນ. ມີແຕ່ໃຫ້ແມ່ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ຢ່າເຈັບຢ່າຈົນເນາະ ຢ່າເຈັບຢ່າໄຂ້ເນາະ ໃຫ້ແມ່ຢູ່ດີມີແຮງ ໃຫ້ໂຊກໃຫ້ໝານເດີແມ່ເດີ. ສາທຸ ບາຍບາຍພີ່ນ້ອງ ເຈີກັນໃໝ່ເດີ ບາຍລະເດີ ໂດຍ.